ສະບາຍດີ. ມີແຕ່ວ່າຄັນວ່າຊຸມນ້ອງຊິເຊົ່າເປັນປີນະ ຄື ໂດຍ ໃຫ້ຄຸຍກັນເປັນປີ ສັນຍາເປັນປີໄດ້ເນາະເອື້ອຍເນາະ. ໂດຍ ແຕ່ຄົນອື່ນມາ ສົມມຸດວ່າຄົນອື່ນມາໂລດ ເຂົາເຈົ້າບອກວ່າ ຢາກເຊົ່ານຳລາວເປັນປີໂລດ ລາວໃຫ້ຊຸມເຮົາອອກເດ້. ບໍ່ໄດ້. ອັນນີ້ນະ ມັນຊິຍາກອີກເນາະ. ກໍສັນຍາໃໝ່ອີກ ຄັນສົມມຸດວ່າຍົກຕົວຢ່າງ ພວກເຈົ້າຢູ່ເດືອນ 8 ເນາະ ວັນທີ 8 ເດືອນ 8 ກໍຮອດວັນທີ 8 ເດືອນ 8 ເດືອນໜ້າພຸ້ນ ຈັ່ງວ່າໝົດກຳນົດ. ຈັ່ງເວົ້າໃໝ່ເນາະ. ຈັ່ງວ່າມັນກໍອັນນັ້ນ ໂດຍ ແບບນັ້ນ. ຈັ່ງເວົ້າ ຈັ່ງສັນຍາກັນໃໝ່ອີກ. ໂດຍ. ເພາະບາງເທື່ອແຫຼະ ເພິ່ນວ່າຊິມາຢູ່ກັນຫຼາຍຜູ້ຫຼາຍຄົນແຫຼະ ຄັນເປັນປີດຽວມັນກໍດີເນາະ ອາຈານເນາະ. ເກັບເງິນກັນຄົນລະລ້ານສອງລ້ານ ແລ້ວກໍຈ່າຍບາດດຽວເລີຍນະ. ແມ່ນ. ເທົ່າໃດກໍເອື້ອຍ ເອື້ອຍເວົ້າເມື່ອກີ້ນີ້ ອັນວ່າເປັນປີເທົ່າໃດກໍ? ເປັນປີ ປີໜຶ່ງ 15 ລ້ານ ຄ່ານ້ຳຄ່າໄຟແລ້ວພວກເຈົ້າເສຍເອງ ອີງຕາມພວກເຈົ້າໃຊ້ຫັ້ນນະ. ເຈົ້າໃຊ້ໜ້ອຍກໍເສຍໜ້ອຍ ເຈົ້າໃຊ້ຫຼາຍກໍເສຍຫຼາຍ. ໂດຍ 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 ໂດຍ. ປານນັ້ນຊະ. ເວົ້າງ່າຍໆ ມີເງິນ 15 ລ້ານນີ້ ເຮືອນຫຼັງນີ້ຢູ່ໄດ້ເປັນປີເນາະ. ໂດຍ. ໂອ້ 15 ລ້ານກໍປະມານຈັກໝື່ນບາດ? 20,000 ກວ່າບາດ. 20,000 ຖົມເລີຍບໍ່ຕົ້ນໄມ້? ເອົາລົດອອກບໍ່? ໂອເຄ ອັນບ່າວບຸນ ບ່າວບຸນ ເອົາມາຍ້າຍລົດໃຫ້ລາວແດ່. ມາຍ້າຍລົດອອກແດ່ ມາຍ້າຍລົດອອກກ່ອນ. ຍ້າຍລົດອອກມາໃໝ່ແລ້ວຫວາ? ລາວຊິກັບລົດ. ໂອ້ໂທ້ ມີງານໃຫຍ່ເດີພີ່ນ້ອງມື້ນີ້ເນາະ. ເຈົ້າຢູ່ເປັນເດືອນ ຄັນມີຄົນຈະເຊົ່າເປັນປີ ມັນໝົດເດືອນລະ ຄືວ່າເພິ່ນ ແຕ່ວ່າບໍ່ແມ່ນວ່ານັ້ນ ຄືວ່າຮອດ ວ່າສົມມຸດຍົກຕົວຢ່າງ ຜູ້ບ່າວນີ້ຈະເຊົ່າເປັນປີ ຂ້ອຍເຊົ່າເປັນປີ ຂ້ອຍໃຫ້ເຈົ້າຊ່ຳນີ້ ຂ້ອຍຍັງຈະໄດ້ໃຫ້ພວກເຈົ້າຫາບ່ອນໃໝ່ອີກແບບນັ້ນ. ໂອ້. ຖ້າເຈົ້າໄປເຊົ່າເປັນປີແລ້ວກໍໝົດກຳນົດມັນພຸ້ນ ຈັ່ງອັນນັ້ນ. ໂອ້ ໂອ້ ຕ້ອງໄດ້ເວົ້າກັນໃໝ່ເດ້ຊັ້ນນີ້ເນາະ. ໂດຍ ເພາະວ່າວ່າຊິຖາມເອື້ອຍຢູ່ມື້ນັ້ນນະ ວ່າຊິຖາມແຫຼະ ຢ້ານວ່າຊຸມເຮົາມາປັກຫຼັກປັກຖານນີ້ ຢ້ານວ່າສົມມຸດວ່າລາວໝົດເດືອນມາໂລດ ລາວໃຫ້ອອກໂລດ. ຢ້ານວ່າມັນຍາກຫັ້ນນະ. ໂດຍ ແມ່ນ ນັ້ນລະ ບໍ່ພື້ນ. ໂດຍ. ນັ້ນແຫຼະ ທາງບ່າວຈັນກໍເວົ້າຢູ່ມື້ນັ້ນ ພີ່ນ້ອງກໍຖາມທາງລຸງເຮີມຢູ່ວ່າ ມີສັນຍາເຊົ່າກັນບໍ່ ວ່າລຸງເຮີມວ່າບໍ່ໄດ້ມີວ່າຊັ້ນເນາະ. ໂດຍ ບໍ່ໄດ້ມີວ່າຢູ່ເປັນເດືອນ ເດືອນຕໍ່ເດືອນຫັ້ນນະ. ໂດຍ ສະບາຍດີ ສະບາຍດີເນາະ ສະບາຍດີເລື້ອຍເດີ ສະບາຍດີ. ມີແຕ່ວ່າຄັນວ່າຊຸມນ້ອງຊິເຊົ່າເປັນປີນະ ຄື ໂດຍ ໃຫ້ຄຸຍກັນເປັນປີ ສັນຍາເປັນປີໄດ້ເນາະເອື້ອຍເນາະ. ໂດຍ ແຕ່ຄົນອື່ນມາ ສົມມຸດວ່າຄົນອື່ນມາໂລດ ເຂົາເຈົ້າບອກວ່າ ຢາກເຊົ່ານຳລາວເປັນປີໂລດ ລາວໃຫ້ຊຸມເຮົາອອກເດ້. ບໍ່ໄດ້. ອັນນີ້ນະ ມັນຊິຍາກອີກເນາະ. ກໍສັນຍາໃໝ່ອີກ ຄັນສົມມຸດວ່າຍົກຕົວຢ່າງ ພວກເຈົ້າຢູ່ເດືອນ 8 ເນາະ ວັນທີ 8 ເດືອນ 8 ກໍຮອດວັນທີ 8 ເດືອນ 8 ເດືອນໜ້າພຸ້ນ ຈັ່ງວ່າໝົດກຳນົດ. ຈັ່ງເວົ້າໃໝ່ເນາະ. ຈັ່ງວ່າມັນກໍອັນນັ້ນ ໂດຍ ແບບນັ້ນ. ຈັ່ງເວົ້າ ຈັ່ງສັນຍາກັນໃໝ່ອີກ. ໂດຍ. ເພາະບາງເທື່ອແຫຼະ ເພິ່ນວ່າຊິມາຢູ່ກັນຫຼາຍຜູ້ຫຼາຍຄົນແຫຼະ ຄັນເປັນປີດຽວມັນກໍດີເນາະ ອາຈານເນາະ. ເກັບເງິນກັນຄົນລະລ້ານສອງລ້ານ ແລ້ວກໍຈ່າຍບາດດຽວເລີຍນະ. ແມ່ນ. ເທົ່າໃດກໍເອື້ອຍ ເອື້ອຍເວົ້າເມື່ອກີ້ນີ້ ອັນວ່າເປັນປີເທົ່າໃດກໍ? ເປັນປີ ປີໜຶ່ງ 15 ລ້ານ ຄ່ານ້ຳຄ່າໄຟແລ້ວພວກເຈົ້າເສຍເອງ ອີງຕາມພວກເຈົ້າໃຊ້ຫັ້ນນະ. ເຈົ້າໃຊ້ໜ້ອຍກໍເສຍໜ້ອຍ ເຈົ້າໃຊ້ຫຼາຍກໍເສຍຫຼາຍ. ໂດຍ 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 ໂດຍ. ປານນັ້ນຊະ. ເວົ້າງ່າຍໆ ມີເງິນ 15 ລ້ານນີ້ ເຮືອນຫຼັງນີ້ຢູ່ໄດ້ເປັນປີເນາະ. ໂດຍ. ໂອ້ 15 ລ້ານກໍປະມານຈັກໝື່ນບາດ? 20,000 ກວ່າບາດ. 20,000 23,000 24,000 ເນາະ. ໂດຍ. ປະມານນີ້ ປີໜຶ່ງ ພີ່ນ້ອງເອີຍ. ໂດຍ. ຕໍ່ປີ. ໂອ້ ເຈົ້າ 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 ເນາະ. ອັນ ເດືອນໜຶ່ງແສນປາຍ ອັນນັ້ນລ້ານປາຍ ລ້ານປາຍ. ໂອ້ ມັນຊິຖືກລົງອີກເດ້ນີ້ເນາະ. ແມ່ນ. ມັນຊິຖືກກວ່າເຮົາເຊົ່າລາຍເດືອນອີກເດ້ນີ້. ແມ່ນ. ໂອ້ຍ ຕ້ອງລົມກັນກ່ອນໄດ້ ທີມງານເຮົາເນາະ. 24 ລ້ານ ໂອ້ ຈະໄລ່ເປັນເດືອນ. ອໍ. ເປັນເດືອນ 24 ລ້ານໄດ້ ຄັນເປັນປີ ປີໜຶ່ງ 15 ລ້ານ. ອໍ ອໍ ເອົາ ເຮົາຢາກເຊັນ ເຮົາຢາກເຊັນ 2 ປີກໍ 24 ລ້ານ 30 ລ້ານ. 30 ລ້ານ. 30 ລ້ານ. ໂດຍ. ເນາະ ຖືກກວ່າຫຼາຍເດ້ນີ້ ພີ່ນ້ອງເອີຍເນາະ. ໂດຍ ລົດລົງຫຼາຍຢູ່. ເຮົາເຂົ້າມາມື້ນີ້ເຮົາຈຶ່ງໄດ້ຖາມກັນ ແຕ່ນັ້ນບໍ່ແຮງ. ເອື້ອຍເພິ່ນກຳລັງອັນອີ່ຫຍັງກໍ ສຽງບະລຶ້ມຕຶ້ມຕັ້ມເມື່ອກີ້ນີ້ ເອື້ອຍອັນມາແປງຫຍັງໃຫ້ອີກແຫຼະ? ບຸກເບີກໃຫ້ໜ້າບ້ານໃຫ້ມັນງາມ. ໂອ້. ໂດຍ ເພິ່ນເຫັນມັນມືດ ເພິ່ນເຫັນຢ້ານນັ້ນ ເວລາມາຄ່ຳມາມືດ ຢ້ານນັ້ນ. ໂດຍ. ຢ້ານໂຄມຫົວເພິ່ນ. ເຂົາຢ້ານຕອນນັ້ນເດ້. ຢ້ານຕຳເຮືອນນ້ອຍລາວບໍ່? ໂອ້ຍ ເວົ້າໄດ້ກັນເນາະ. ນັ້ນແຫຼະ ຊິເອົາອັນນັ້ນມາໃສ່ ເອົາທໍ່ມາໃສ່ຄືນ. ເພິ່ນ ອັນນີ້ພີ່ນ້ອງ ເພິ່ນກຳລັງຊິປັບໜ້າທາງໃຫ້ເບິ່ງເດີ ໃຫ້ພີ່ນ້ອງເບິ່ງກ່ອນ ນີ້ເນາະ. ນີ້ ເພິ່ນເອົາດິນມາຖອກປັບໜ້າບ້ານໃຫ້ໃໝ່ ມັນຈັ່ງງາມ ມັນຈັ່ງບໍ່ເປື້ອນເວລາຝົນຕົກວ່າຊັ້ນເນາະ. ໂອ້ ລົມກັນໃໝ່ແລ້ວຊະພວກເຮົາເນາະ ຊິໄດ້ອັນເຊົ່າເປັນປີແລ້ວພີ່ນ້ອງ ເພາະວ່າຄືເອື້ອຍລາວເວົ້ານີ້ແຫຼະ ເຊົ່າເປັນລາຍເດືອນນີ້ ສົມມຸດວ່າເດືອນໜ້າເນາະ ມີຄົນມາຈັບຈອງວ່າຢາກເປັນປີຊີ້ເນາະ ເຈົ້າກໍໄດ້ຍ້າຍອີກເຮົາເນາະ. ໂດຍ ມີແຕ່ວ່າຊຸມເຮົາຄຸຍກັນແລ້ວ ດຽວເຮົາຊິໃຫ້ເອື້ອຍລາວໂທໄປຫາເອື້ອຍອີກເທື່ອໜຶ່ງເດີ. ໂດຍ. ເພາະວ່າທີມງານຊຸມເຮົາມາຄົບກັນເບິດແລ້ວ ຊຸມເຮົາຊິຄຸຍກັນ ໃຫ້ມັນຕົກມັນແຕກ. ບໍ່ ກໍຊັ້ນກໍພວກເຈົ້າໄປຄຸຍກໍໄດ້ ຢູ່ເຮືອນເອື້ອຍຢູ່ນາຫັ້ນເດ້ ຢູ່ບ່ອນອະນຸ ອະນຸສິດບໍ່? ໂດຍ. ອໍ ໂດຍ ມີແຕ່ວ່ານ້ອງເຂົ້າໄປຫາ ໂດຍ ທາງນ້ອງເພິ່ນກໍໄດ້ ຄັນວ່ານັ້ນນະ. ໂດຍ. ເພາະວ່າຊຸມເຮົາມາຢູ່ນີ້ ເດືອນກຸມພາວັນທີ 11 ພີ່ນ້ອງ. ໂດຍ ໂດຍ ແມ່ນ. ເດືອນນີ້ແຫຼະ ວັນທີ 11 ໂດຍ ຊຸມເຮົາມາຢູ່ນີ້. ແຕ່ວ່າງ່າຍວ່າເຊັ່ນຈະຮອດເດືອນກຸມພາປີໜ້າ ວັນທີ 10 ກວ່າກໍໄດ້ຈັ່ງຕໍ່ໃໝ່. ແມ່ນ ແມ່ນ ຈັ່ງລົມກັນໃໝ່ອີກ ຖ້າວ່າເຮົາຊິ ອັນວ່າຍ້າຍຖານທັບໄປທາງອື່ນກໍ ນີ້ເຮົາກໍໃຫ້ເພິ່ນເນາະ ໂດຍ ໃຫ້ເພິ່ນໄປ ປີໜ້າພາໃໝ່ໄປນະ. ແມ່ນ ສົມມຸດວ່າປີນີ້ເນຍ ຢູ່ນີ້ເບິດປີແລ້ວ ປີໜ້າຄັນມີງານມີການຢູ່ພີ້ ເຮົາກໍຢູ່ນີ້ຕໍ່ປີໜຶ່ງອີກນະ. ໂດຍ. ມີແຕ່ປະມານນັ້ນແຫຼະຊະເນາະ ມີແຕ່ເກີນໆ ເອື້ອຍຈອງໄວ້ກ່ອນເດີ. ໂດຍ ດຽວມື້ແລງເດີ ຊິລົມກັບທີມງານເດີ ຊິເອົາເປັນລາຍປີເອົາເນາະ. ໂດຍ. 15 ລ້ານຕໍ່ປີ ພີ່ນ້ອງເອີຍ. ປ້າ ເວົ້າ 15 ລ້ານນີ້ຄືແພງເດ້ເນາະ. ຄົນໄທໄດ້ ອັນພີ່ນ້ອງທາງຝັ່ງໄທເພິ່ນໄດ້ຍິນນີ້ ໂອ້ ວ່າ 15 ລ້ານນີ້ ປ້າໂທ້ ວ່າຈັ່ງໃດພີ່ນ້ອງເອີຍເນາະ. ລົດເທົ່າໃດຄັນ. ອັນນີ້ແຄ່ອັນ 20,000 ກວ່າບາດເດີພີ່ນ້ອງເດີເນາະ ປີໜຶ່ງ. ຫຼາຍແບບແລ້ວ ເອົາໄປເຊົ່າຫ້ອງ 5 ມື້ກໍລ້ານໜຶ່ງ 10 ມື້ກໍສັກກໍ 2 ລ້ານເນາະ. ອັນນີ້ 3 ລ້ານ ຢູ່ໄດ້ປີໜຶ່ງນະ ຕົວຫ້າຄົນກັນເນາະ. ແຮງເນາະ ແຮງຖືກເນາະ ລ້ານຄົນລະລ້ານປາຍເນາະ. ດຽວລອງເບິ່ງຊັ້ນເນາະ ລອງປຶກສາກັນເບິ່ງວ່າຜູ້ໃດຊິມາຢູ່ນຳແດ່ເນາະ ອາຈານເນາະ. ອາຈານຊິມາບໍ່ອາຈານ? ມາ ມາ ມາຄືກັນບໍ່? ມາກັນ. ຂ້ອຍໄດ້ເຕັ້ນຂ້ອຍ ມາ ມາເນາະ ເມືອຮອບນີ້ແຫຼະ ຂ້ອຍຈະເອົາເຕັ້ນມາ. ຂ້ອຍກໍມາເດີ. ມາແລ້ວບໍ່? ໂອ້ ມາແລ້ວພີ່ນ້ອງເອີຍ ຜູ້ທາງນັ້ນກໍມາ ທາງນັ້ນກໍມາແລ້ວ ເບິ່ງກ່ອນ. ໂອ້ ໂຕ ປັບໜ້າບ້ານໃຫ້ໃໝ່ເນາະ ງົດງາມກວ່າເກົ່າບາດນີ້ພີ່ນ້ອງເອີຍ. ໂອ້ ຄວັນພວກ ເອີດ ຍັງບາດນີ້ພີ່ນ້ອງເອີຍ. ໂອ້ ຕຳຫຼັກເອົາລະ ຕຳຫຼັກເອົາຫັກອະ. ລົດເທົ່າໃດເອື້ອຍນີ້? ຄັນສີ່ຫ້າແສນພຸ້ນແຫຼະ. ໂອ້ ໂອ້ ອັນນີ້ກໍເປັນຂອງເອື້ອຍເອງຄືກັນ. ໂດຍ ເປັນຂອງນ້ອງຊາຍ. ສົມມຸດເຮົາຊື້ນີ້ ປະມານຫຼັງ 500,000 ພຸ້ນບໍ່? ໂອ້ ເປັນລົດໃຫຍ່ເນາະ. ຄືບ້ານຊຸມນ້ອງບັດ ມີແຕ່ຫຼັງໜຶ່ງ 200,000 ແຕ່ວ່າມັນບໍ່ໄດ້ໃຫຍ່ແບບນີ້. ຫຼັງໜຶ່ງ 200,000 ແຫຼະ. ໂອ້ ໂຕ ຖົມເລີຍບໍ່ຕົ້ນໄມ້? ມາເລີຍ ມາເລີຍ. ເອົາລົດອອກບໍ່? ໂອເຄ ອັນ ບ່າວບຸນ ບ່າວບຸນ ເອົາມາຍ້າຍລົດໃຫ້ລາວແດ່ ເອົາມາຍ້າຍລົດອອກແດ່ ມາຍ້າຍລົດອອກກ່ອນ ອຶບ ຍ້າຍລົດອອກມາໃໝ່ແລ້ວຫວາ ລາວຊິກັບລົດ ໂອ້ໂທ້ ມີງານໃຫຍ່ເດີພີ່ນ້ອງມື້ນີ້ເນາະ ເຮັດ ເອົາງ່າຍໆ ເພິ່ນຊິປັບສ່ວນນີ້ໃຫ້ມັນເປັນລະດັບດຽວກັນເລີຍເນາະ ລະດັບໃຫ້ມັນງາມ ໃຫ້ມັນແປນພີ່ນ້ອງເອີຍ ໂອ້ ສົມມຸດວ່າຊິຄ້າຂາຍຫຍັງກໍໄດ້ນະ ອັນນີ້ເນາະ ອັນນີ້ບໍ່ແມ່ນເຮືອນເອື້ອຍບໍ່? ອີກເຈົ້າໜຶ່ງບໍ່? ບໍ່ ໂອ້ ດັງບັກໃຫຍ່ເນາະເອື້ອຍເນາະ ບໍ່ໄດ້ຢູ່ພີ່ນ້ອງ ເພິ່ນປ່ອຍໃຫ້ຄົນເຊົ່າເນາະ ງາມຊ້ຳ ເຮືອນເພິ່ນກໍວິວດີ ງາມພີ່ນ້ອງ ວິວເຮືອນລາວເນາະ ວິວອັນວ່າຢ່າງງາມເລີຍເນາະ ເຂົ້າໄປຫັ້ນກ່ອນ ເອົາໄປອີກ ໄປອີກ ໄປອີກ ພໍ ພໍເລີຍ ໂທ້ຍ ລູກຫຼານເພິ່ນເດ້ ອັນນີ້ຫັ້ນ ລູກຫຼານພໍ່ເພິ່ນເຮືອນນີ້ແຫຼະ ອັນນີ້ດຽວ ອັນນີ້ຫັ້ນອ້າຍເຂົາເຈົ້າ ອັນນັ້ນຫັ້ນນ້ອງ ອໍ ນີ້ກໍນ້ອງ ອັນນັ້ນກໍນ້ອງ ໄກ່ແມ່ພົງແມ່ພັກກໍມີເດ້ເອື້ອຍເນາະ ຢູ່ນີ້ເດີເນາະ ຈັກໄກ່ໃຜ ໄກ່ເພິ່ນບໍ່? ອ້າໂທ້ ພີ່ນ້ອງເອີຍເນາະ ເປັນເຮືອນຢູ່ຮິມທາງເນາະ ອັນນີ້ກໍລົດອັນເອື້ອຍບໍ່ນີ້? ແມ່ນ ໂອ້ ຕິດແລ້ວ ແຕ່ກ່ອນເປັນ ອັນ ເປັນໂດຍສານ ເປັນໂດຍສານ ແມ່ນ ແລ່ນສາຍເຊໂປນລົງສະຫວັນພຸ້ນເນາະ ແມ່ນ ສອງຄັນນີ້ຕະກີ້ ໂອ້ ອັນນີ້ມີ ບໍ່ໄດ້ແລ່ນ ມີຄົນ ພວກນ້ອງກໍຊິຄ່ອຍແປງເອົານີ້ແຫຼະ ຊິຄ່ອຍປັດກວາດ ອະນາໄມຊ່ອຍເດີ ໂດຍ ໄດ້ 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 ພັງເດີ ເຮືອນຫຼັງນີ້ກໍໄດ້ ເປັນເຮືອນພວກເຈົ້າອີກແລ້ວບັດນີ້ ແມ່ນແລ້ວ ກໍຊິເຮັດກັນຄືເຮືອນຕົວເອງນັ້ນແຫຼະ ພີ່ນ້ອງເອີຍເນາະ ດຽວຊິລົມເບິ່ງໃຫ້ເພິ່ນຕໍ່ສັນຍາແບບເປັນລາຍປີເອົາ ໂດຍ ເນາະ ດຽວລົມກັບໝູ່ກ່ອນມື້ແລງເດີ ເດີ ມີບໍ່ຜ້າ? ຜ້າ ມີແຕ່ອັນຜ້າອີໂຕ້ ມີອີໂຕ້ ອີໂຕ້ກໍໄດ້ ໃຫ້ເອື້ອຍເພິ່ນແດ່ ບອງ ຍັງບໍ່ທັນໄດ້ຄົບພີ່ນ້ອງເອີຍ ອຸປະກອນເນາະ ຍັງ ເຄື່ອງຄົວຍັງບໍ່ທັນອັນນັ້ນປານໃດເນາະ ຍັງອັນນັ້ນແດ່ ກຳລັງຕົ້ມໄກ່ ຍັງບໍ່ສຸກຢູ່ພີ່ນ້ອງເອີຍ ເສັດສວຍແລ້ວ ເຮົາກໍຍັງບໍ່ທັນໄດ້ກິນເຂົ້າເຊົ້າເລີຍນີ້ເນາະ ມີແຕ່ເອື້ອຍເພິ່ນວ່າໃຫ້ມ້ຽນມັດຊ່ອຍເພິ່ນແດ່ເດີວ່າຊັ້ນເນາະ ສ່ຳເຮືອນຊຸມເຈົ້າເອງຫັ້ນແຫຼະລາວວ່າ ພີ່ນ້ອງເອີຍ ກະຊິຄ່ອຍປົວແປງເອົາເນາະ ແຖວນີ້ກະຊິປັດກວາດ ມື້ເຊົ້ານີ້ກະເຫດເກີດໜ້ອຍໜຶ່ງ ໄຟອັນໄໝ້ອັນພື້ນພີ່ນ້ອງເອີຍເນາະ ນີ້ເຮົາຈຸຂີ້ເຫຍື້ອຢູ່ນີ້ ມັນບໍ່ເຫັນ ມັນມືດ ກໍເລີຍກຸລຸກກຸກກົວແດ່ໜ້ອຍໜຶ່ງ ນີ້ ສະບາຍດີເນາະ ແລ້ວຊິຕຳແຈ່ວບໍ່ ຈານເອີຍ ທ່ານປະທານຫ້າງ ພີ່ນ້ອງເອີຍ ປອບດຳ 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 ມາທາງໃດປອບດຳ? ກິນເຂົ້າແລ້ວບໍ່? ກິນເຂົ້າແລ້ວໄປ ຍັງແລ້ວ ບໍ່ທັນກິນແລ້ວ ຊິມາກິນເຂົ້າອີ່ນີ້ ມາກິນເຂົ້າ ຫານ້ອງລະເພິ່ນບໍ່ຢູ່ ລ້ຽງເພິ່ນຍັງບໍ່ເລີກໂຮງຮຽນ ແມ່ນ ເພິ່ນຍັງບໍ່ທັນເລີກໄດ໋ ພີ່ນ້ອງເອີຍເນາະ ມາຊ່ວງນີ້ຍັງບໍ່ທັນນັ້ນ ລຸງກໍຍັງບໍ່ທັນໄດ້ອາບນ້ຳຊ່ຳໃດນີ້ເນາະ ກິ່ນອາຍຕາມກົ້ນຖ້ວນໆຢູ່ ຂ້ອຍຄິດວ່າກິນໝາກກອກແປກເດ້ ໂອ້ ສົ້ມໆໜ້ອຍໜຶ່ງ ໂອ້ ກູວ່າລາວເອີຍເນາະ. ເຈົ້າບໍ່ຢູ່ນີ້ ຂ້ອຍນີ້ມີແຮງນະ ເຈົ້າບໍ່ຢູ່ນີ້ນະ. ໂອ້ຍ ໃຄແຫຼະ ຄູ່ປັບເພິ່ນພີ່ນ້ອງເອີຍ. ຄູ່ປັບເພິ່ນ ຜູ້ນັ້ນຕອກມາ ຜູ້ນີ້ຕອກກັບ. ຢ້ານຢູ່ ຢ້ານສອກຕໍ່ກັນຢູ່ຈັກມື້. ງ່າຍຢູ່ດອກ. ເພິ່ນຊິພໍ້ຂ້ອຍຢູ່. ເຊໄປເຊມານີ້ ເຂົ້າໝໍ້ນີ້ໂຍ. ໂຍເນາະ ບໍ່ໄດ້ເດີໂຕນີ້ ບໍ່ເອົາໂຕນີ້ ຂ້ອຍບໍ່ເອົາເດີ ຄອນເທັນນີ້ບໍ່ເອົາ. ຄົນຈາກຄົນຢູ່ຫິວເຂົ້າ ລາວຊິຮ້າຍກັນເບິ່ງກໍບໍ່ເປັນເລີຍ. ບໍ່ເອົາເດີໂຕນີ້ ບໍ່ເອົາພີ່ນ້ອງ. ເລີ່ມເປື່ອຍແລ້ວ. ໃກ້ແລ້ວ. ຕົ້ມໄດ້ທີ່ ໄດ້ທີ່ ເພາະວ່າແຕ່ເຊົ້າພຸ້ນໄດ໋ພີ່ນ້ອງເອີຍ. ເຊົ້າພຸ້ນໄດ໋. ຂົ້ວແຕ່ເຊົ້າ. ໂອ້ ເຈົ້າຂອງຮ້ານເພິ່ນ ເຈົ້າຂອງບ້ານເພິ່ນມາມື້ນີ້ພີ່ນ້ອງເອີຍເນາະ ມາ. ຖືວ່າຍັງດີເດ້ ທີ່ວ່າລາວມາແລ້ວ ເຮົາໄດ້ຄຸຍກັນເລີຍເນາະ. ແມ່ນໆ ຊິໄດ້ຮູ້ກັນເລີຍນີ້. ຈັ່ງຊັ້ນບາດສຽວຄືລາວເວົ້າແຫຼະ. ເອົ້າ ອີ່ຫຼີເດ້. ມີຄົນມາເຊົ່າເປັນລາຍປີ ລາວກໍຊິໃຫ້ລາຍປີ ລາວກໍ ໃຫ້ໄປ. ໂດຍ ເຮົາເບິດສັນຍາເດ້. ເຮົາເບິດສັນຍາເດືອນຕໍ່ເດືອນເດ້. ໂອເຄເລີຍ ບັດນີ້ກໍຊິເຮັດແນວໃດ ບາດນີ້ມີແຕ່ລວບລວມກັນເທົ່ານັ້ນແຫຼະເນາະ ລຸງເນາະ. ແມ່ນ ປຶກສາກັນເດີ ບ່າວຈັນເດີ. ແລງເດີ ເປັນໂຕຕັ້ງໂຕຕີນຳກັນນະ ພີ່ນ້ອງເອີຍ. ໄດ້ ໄດ້ ໄດ້. ເງິນຂ້ອຍໃຫ້ເນາະ. ຂ້ອຍຄົນແລກແຫຼະ. ກໍຊິເອົາ ໂດຍ ນີ້ແຫຼະ ຊິເອົາເປັນລາຍປີເອົາ ລາວວ່າ. ລາຍປີເອົາ ມີແຕ່ວ່າເຮົາຄຸຍແລ້ວເດີ ເພາະວ່າລາຍປີນີ້ມັນກໍຊິດີໜ້ອຍໜຶ່ງເດ້ລຸງເອີຍ. ໂດຍ ສົມມຸດວ່າເຮົາມີ ແຄ່ວ່າຕອນນີ້ນະ ເຮົາຈ່າຍລາວແຄ່ 13 ລ້ານ ເພາະເຮົາຈ່າຍລາວໄປ 2 ລ້ານແລ້ວ. ມີແຕ່ວ່າໄປຄຸຍກັບເອື້ອຍລາວໃໝ່ເບິ່ງດູວ່າ ຄັນເຮົາຊິຈ່າຍລາຍປີ ຈ່າຍອີກ 13 ລ້ານເພີ່ມບໍ່ ຫຼືວ່ານັບໃໝ່ເລີຍບໍ່ຕິ? ໂດຍ ຫຼືວ່າໃຫ້ມັນຈົບເດືອນໂຕນີ້ກ່ອນບໍ່ ຈັ່ງ ບໍ່ໄດ້ເອົາເດືອນນີ້ເລີຍແຫຼະ ຄັນວ່າເຮົາຈະໄດ້ ເຮົາກໍຍ້າຍມາຢູ່ເລີຍເດ້. ແມ່ນ ບວກກັນເລີຍ. ຕ້ອງບວກກັນເລີຍແຫຼະ ຖາມລາວເລີຍ. ບໍ່ເອື້ອຍ ຄັນນ້ອງຊິຈ່າຍເປັນລາຍປີ ນ້ອງຈ່າຍເອື້ອຍ 13 ລ້ານນີ້ກໍຈົບເລີຍບໍ່? ໄດ້ແລ້ວຫວາ? ໄດ້ຢູ່. ທ່ານເອື້ອຍລາວໃຈດີອີ່ຫຼີ ຂອບຄຸນຂອບໃຈຫຼາຍໆ. ໂອ້ ໂດຍ ຄັກໆໆໆ ເພາະວ່າເຮົາຫາກໍຢູ່ເດ້ເນາະ. ໂດຍ ເຮົາຫາຈະຢູ່ວັນທີ 11 ນີ້ເດ້. ແລ້ວເຮົາກໍມີແຕ່ວ່າເຮົາດູແລເອົາ ເຮືອນຊານບ້ານຊ່ອງກໍກວດເອົາ ຖູເອົາ. ເປັນພີ່ນ້ອງລາວເບິດລາວເວົ້ານີ້. ໂດຍ ເຮົາກໍເກັບຖູເອົາ ແມ່ນວ່າຄືນີ້ ອັນວ່າຂະຫຍະນັ້ນ ໂອ້ຍ ມາຕອນແລກໆຫັ້ນ ເຫັນແຕ່ຄົນເກົ່າເຂົາເຈົ້າຢູ່ ເຂົາເຈົ້າຖິ້ມ ເຂົາເຈົ້ານີ້ໄປເລີຍນະ ວ່າຊັ້ນ. ມີແຕ່ວ່າເຮົາກວດເອົາເນາະ ໃບໄມ້ຫຼົ່ນ. ຂ້ອຍເວົ້າຫຼາຍເທື່ອແລ້ວ ຍັງບໍ່ເຫັນເຮັດຈັກເທື່ອ. ລຸງ ປ້າລຸງເພິ່ນຊິຮ້າຍຈັກເນາະ. ມາລັນໂຕນັ້ນລົງໂລດໄດ໋ຊັ້ນ. ກິນເຂົ້າແລ້ວກ່ອນວ່າ ກິນເຂົ້າກ່ອນບໍ່? ຂ້ອຍເວົ້າຫຼາຍເທື່ອແລ້ວເດ້ນີ້ ວ່າແຕ່ວ່າມື້ນັ້ນມື້ນີ້ ມື້ນັ້ນມື້ນີ້ຢູ່. ນີ້ໃຫ້ມັນສະອາດສະອາດ ແລະ ຊຸກໂຕນີ້ລົງລຸ່ມ ມັນຢາກຮົກພີ່ນ້ອງເອີຍເນາະ. ລາວວ່າແປງ ບໍ່ສຸກກໍໄດ້ ໂຕທີ່ມັນນີ້ກໍເຮົາກໍເກັບໄວ້ນີ້ໄວ້ ເກັບໄວ້ຈຸເນາະ ຈຸໄຟ. ກໍຈະກະດາດພລາສຕິກ ພວກຖົງຢາງ ຖົງຢາງນຳ ອາຈານ. ໂອ້ ໂອ້ ລົ້ມມາແລ້ວອັນນີ້. ໂອ້ ຢ່າໄດ້ວ່າຊັ້ນເດີ. ເອົາກິນເຂົ້າກ່ອນເນາະ. ຈັກໜ້ອຍ. ໂອເຄ ໂອເຄ. ຢ່າໄປໃກ້ໝໍ້ໄດ້ເຈົ້າຕິ. ໂອ້ຍ ສາກກະ ໂອ້ ພີ່ນ້ອງເອີຍເນາະ ໄມ້ເບິດລຳ. ໄມ້ຢາງໂບງໄດ໋ນີ້ ໜ້ານີ້. ແຊບເດ້ແບບນີ້ນະ ຖ້າເອົາສາກປົກກະຕິນັ້ນບໍ່ຢາກປານໃດ. ກະແນມແລ້ວເນາະ ແປ້ງນົວແນວມັນແຊບຢູ່ແລ້ວເວາະ. ແຊບໜ້ອຍ ສະຫຼາຍແຊບຫຼາຍ. ຖົງໜຶ່ງໄດ້ຈັກມື້ລຸງ? ກະເຮັດຊຸມື້ກະສາມສີ່ມື້ນີ້ແຫຼະ. ບໍ່ແມ່ນຊາວກີ່ເທື່ອຄືອັນບ່າວບຸນບ້ານປ່າເວົ້າຕິ? ໂອ້ຍ ກະເວົ້າໃສ່ຮ້າຍຂ້ອຍຊິດອກນັ້ນນະ. ຊັ້ນບໍ່ ຂ້ອຍລະຫຼົງເຊື່ອມາແຕ່ ເຮືອນເຮົາມີເດ້. ໃຫ້ລົງກະແສນ ໂອ້ຍ ມີແຕ່ວ່າຕາມນັ້ນແຫຼະເດີ ບ່າວຈັນເດີ. ແມ່ນເນາະ ລົມກັນ. ມັນຍັງເຫຼືອຢູ່ 13 ລ້ານ. ຈັກຊິຜູ້ໃດແດ່ກະໄລ່ກັນເນາະ. ໂດຍ ໂດຍ ແຕ່ທີ່ແນ່ໆນີ້ ອາຈານນີ້ຜູ້ໜຶ່ງແນ່ເນາະ ອາຈານ ຂ້ອຍ ພີ່ນ້ອງ ແລ້ວກະບ່າວຈັນ ເພີ່ມ ບ່າວບຸນສາລະວັນວ່າແນວໃດ? ແມ່ນ. ໂດຍ ບ່າວບຸນສາລະວັນ ບ່າວບຸນບ້ານປ່າ ມາອີກແລ້ວ ຫ້າຄົນແລ້ວເດ້. ເອົາເພີ່ມນຳເນາະ. ໂດຍ ຫົກ ອ້າວ ຫົກແລ້ວນີ້. ຫົກກັບຄົນລະ 2 ລ້ານປາຍ. ເຕັມບາດ ພີ່ນ້ອງເອີຍ ເຕັມຫ້ອງ ຄືບາດ ເຕັມແລ້ວ. ເພາະວ່າເອື້ອຍເອົາມາເດ້ ລາວໃຫ້ເຊົ່າບ້ານເປັນຢູ່ເປັນຫຼັງ ເດືອນປີໜຶ່ງ 15 ລ້ານ. 15 ລ້ານ. ນີ້ຫຼັງເຮືອນຢູ່ນີ້ແຫຼະ. ເຊົ່າເປັນເດືອນ ເດືອນລະ 2 ລ້ານ. ໂດຍ ຖືວ່າເກືອບເທົ່າໃດ? ເກືອບ ຫຼຸດລົງບໍ່? ເກືອບ 7 ລ້ານເນາະ. ລາວໄລ່ເດືອນນີ້ເລີຍ. ແມ່ນ. ມາຈ່າຍລາວແຄ່ 13 ລ້ານ 13 ລ້ານພໍບັດ. ເພາະວ່າ 2 ລ້ານເອື້ອຍລາວອອກໄປແລ້ວ. ເອື້ອຍຍັງຈະດີທັງບ່າວບຸນບ້ານປ່າອອກໄປແລ້ວ. ຍັງໄດ້ 13 ລ້ານບາດ ມີເງິນ 13 ລ້ານຢູ່ເປັນປີເລີຍ. ໂດຍ ສະບາຍ. ຄັກແລ້ວ ເອື້ອຍລາວວ່າຖືກຈັງຫວະເອງ ພີ່ນ້ອງເອີຍ. ຍັງບໍ່ໄດ້ຢູ່ນະ. ໄປແລ້ວເນາະ ເຕັມແລ້ວ. ຜົມເວົ້າເລີຍ ເພາະວ່າຄົນມັກຄົນຄືໂກງນະ ຢູ່ໄດ້ ແລ້ວຕື່ນເຊົ້າຕື່ນສວຍເນາະ. ລຸງເວົ້າແລ້ວ ຄືລາວຕັ້ງຕົກຂຶ້ນມາແລ້ວ ຄົນເຊົາ ເຊົາ ຄົນບໍ່ຕື່ນຕົວ. ໂອ້ຍ ກໍບໍ່ຕື່ນຕິ. ມັນກໍ ເພາະວ່າມັນຊິຫຼາຍ ຄົບທີມງານນີ້ກໍຢູ່ບໍ່ໄດ້ດອກ ມັນເຕັມ. ໄປເບິ່ງຫໍພັກຢູ່ພຸ້ນ ໄປເບິ່ງມາເດ້ ອັນນັ້ນ 2.5 ລ້ານ. ມີຢູ່ສີ່ຫ້ອງວ່າງຢູ່. ເດືອນໜຶ່ງບໍ່? ເດືອນໜຶ່ງ ໄປນ້ຳຢູ່ນຳເຂົາເຈົ້າພຸ້ນເດ້. ຊາຍແດນພຸ້ນບໍ່? ກໍຊິວ່າໄປຊາຍແດນພຸ້ນລະ ຕິດກັບເມືອງ. ທາງບ່າວບຸນ ບ້ານປຸງບ້ານປ່າກໍເລີ່ມມາແລ້ວພີ່ນ້ອງເອີຍເນາະ ຮ່ວມພາເຂົ້າກັນມາພີ່ນ້ອງເອີຍມື້ນີ້. ສະຫຼຸບແລ້ວເປັນຕົ້ມບໍ່ລຸງ? ຕົ້ມ ຕົ້ມ ຕົ້ມຕຳແຈ່ວ. ແມ່ນເນາະ ປັບໜ້າດິນໃຫ້ໃໝ່ ໃຫ້ມັນງາມລາວອະ. ຄັນຜູ້ໃດຮູ້ຜູ້ໃດມັນນະວ່າຈັນ ເປີດເນາະ ຮ້ານຄ້າ ຮ້ານຄ້າໄດ້ ຂາຍປີ້ງຈີນ ຂາຍ ມາ ອັນຂ້ອຍຊິຮ່ວມລົງທຶນນຳລຸງມາ. ເອົາບໍ່? ເຈົ້າມີຫຼາຍອັນສີມື ເນາະ ປີ້ງເປັດເດ້. ຈຸ່ມ ປີ້ງເປັດ ປີ້ງເປັດຂ້ອຍບໍ່ມັກ. ເອົ້າ ເຮັດຍາກ ມັນຍາກ. ປີ້ງເປັດ ລາບອັນເລືອດແປງຊີ້ນະ. ມັນເຮັດຍາກກັນນະ ຄືເຮົາຄົວເປັດຄົວຫຍັງ ໂອ້ ມັນຍາກ. ຄັນວ່ານັ້ນ ຂ້ອຍວ່າກ້ອຍ ຊ່ວງກາງຄືນເອົາເຮັດໝໍ້ຈິ້ມຈຸ່ມ ຄືຢູ່ໄທນະ. ເອົາໝໍ້ດິນນີ້ເດ້ ໝໍ້ແມ່ນາກ ດັງໄຟ ເດີນສ່ຳນີ້ກໍໄດ້ເນາະ. ໂອ້ຍ ໂອ້ຍ ໄດ້ເບິດນີ້. ເຮົາຊື້ບລັອກນະ ເຮົາຊື້ບລັອກມາປູ ເຮົາບໍ່ຕ້ອງປູພື້ນ ເຮົາຊື້ບລັອກມາປູ ລຽງເລີຍ ລຽງເລີຍພີ່ນ້ອງ ປະມານ 1000 ກ້ອນ ແລ້ວກໍເອົາໂຕະປິກນິກທີ່ວ່າເຂົາເຈົ້ານັ່ງນັ້ນ ດຳໆນະ ດຳໆນັ້ນ ຜ້າໃບດຳໆນັ້ນ ຈັກ 10 ໂຕະ. ເປີດເພງເບົາໆ ແບບຂຽນໄປເລີຍວ່າ ຮ້ານນີ້ຮັບແຕ່ໄວລຸ້ນ. ອໍ ຜູ້ເຖົ້າເດ້ຫະ. ຮະ? ຜູ້ເຖົ້າຢາກອົດບໍ່? ຜູ້ເຖົ້າຢາກອົດໄດ໋ ແບບເຮົາເລືອກຂາຍໄດ້ ແບບເຮົາມັນຕ້ອງເປັນເອກະລັກຂອງເຮົາເອງ. ເວົ້າໄດ້ກະເນາະ ຜູ້ເຖົ້າກະເບິດສິດເດ້ອັນນີ້. ວ່າຈະມີເງິນເຂົ້າມາກໍເອົາເບິດເດ້ຂ້ອຍ. ໂອ້ຍ ເນາະ ຂ້ອຍກະເຮົາຄ້າເຮົາຂາຍ ຊິຫ້າມຄົນກິນມັນກໍບໍ່ໄດ້ເດ້ ວ່າຈັ່ງໃດ. ໄດ້ເດັກເສີບກັບທີມງານເຮົາເອງກໍໄດ້ ເດັກເສີບນະ. ແບບທີມງານເຮົາເອງ ບໍ່ໄດ້ຈ້າງໃຜອີກ. ປ່ຽນກະກັນຕິ ປ່ຽນກະກັນ. ໂດຍ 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 ເອົາ ຂອບໃຈເອື້ອຍເດີ ຂອບໃຈ. ເອື້ອຍເພິ່ນມາໂອ້ລົມເລື່ອງສັນຍາຕໍ່ເນາະ ຄຳວ່າຊິເອົາເປັນປີແລ້ວເອົາເປັນປີເດີລາວວ່າ ຊັ້ນນະຂ້ອຍໃຫ້ຜູ້ອື່ນແດ່ລາວ. ຄືແບບວ່າປີໜຶ່ງກໍ 15 ລ້ານ. ປີໜຶ່ງ 15 ລ້ານ ຄັນວ່າເຮົາຊິເອົາເປັນປີນະ ເຮົາຈ່າຍລາວແຄ່ 13 ລ້ານ ເຮົາຢູ່ປີໜຶ່ງເລີຍ. ນະຕອນນີ້ ຄັນສົມມຸດວ່າຕອນນີ້ນະ ເດືອນຕໍ່ເດືອນນະ ເດືອນລະ 2 ລ້ານນະ ປີໜຶ່ງມັນຕົກ 24 ລ້ານ. ຖ້າວ່າມີຄົນຊິມາສະເໜີວ່າ ຂ້ອຍຢາກເຊົ່າເປັນປີແຫຼະ ເດືອນໜ້າເຮົາຕ້ອງອອກ. ເຮົາຕ້ອງອອກ. ລາວວ່າ ລາວຕ້ອງໃຫ້ຄົນເປັນປີ. ໃຫ້ທຸກຄົນເປັນປີ ມີແຕ່ວ່າຊຸມເຮົານະອອກກັນເປັນປີເລີຍ. ມີແຕ່ລົມກັນວ່າຜູ້ໃດຊິຢູ່ແລ້ວກະຫານກັນເນາະ ເປັນປີ. ເປັນປີເອົາ. ມັນກະຖືກຫຼາຍຢູ່ເດ້. ຖືວ່າຫ້າຄົນຄົນລະ 3 ລ້ານ. ແມ່ນ ຫ້າຄົນລະ 3 ລ້ານປີໜຶ່ງ ຄົນລະ 3 ລ້ານປີໜຶ່ງ. ເຈົ້າຢາກຢູ່ຮອດປີບໍ່ຮອດປີກໍແລ້ວແຕ່ເຈົ້ານະ ຕອນນັ້ນນະເຈົ້າ. ໜ້າຫຍຸ້ງຍໍມາແລ້ວບາດນີ້. ຍັງງົງເລີຍຈັ່ງໃດ. ຫິວເຂົ້າບໍ່? ອະທິບາຍໃຫ້ລາວຟັງໃໝ່ຢູ່. ມັນປັດໄຈນີ້ແຫຼະ. ບໍ່ ປັດໄຈກະປະມານຄົນລະ 2 ລ້ານ. ຈັກຄົນຢູ່? ຢູ່ຫົກຄົນ ກະຄົນລະ 2 ລ້ານປາຍ. 13 ລ້ານບໍ່ທັງເບິດ? ແມ່ນ ແມ່ນ 13 ລ້ານ. ເດືອນແລກນະ ເອື້ອຍເພິ່ນຈ່າຍໄດ້ເດ້ເນາະ. ແມ່ນ. ບໍ່ເພິ່ງບໍ່? ໜຶ່ງ ຢູ່ນີ້ບໍ່ເຈົ້າ? ເດ້ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກຄົນພໍດີ. ຫ້າຫົກຄົນ. ປົບເຈົ້າບັດນີ້. ຂ້ອຍຢູ່ບໍ່ໄດ້ຂ້ອຍນະ. ຢູ່ບໍ່ໄດ້ບໍ່? ບໍ່ ຂ້ອຍຊິຢູ່ບໍ່ໄດ້ ມັນກໍເຕັມນະ. ມັນເຕັມ. ແຕ່ຊຸມເຈົ້າຢູ່ນີ້ກໍ ໂອ້ ພໍແຮງລະ. ໄດ້ຊຸມເຈົ້າຊິກໍ່ຫ້ອງໃນກັ້ນໄມ້ນີ້ກໍໄດ້ຄືກັນ. ລາວບໍ່ແມ່ນເຈົ້າຂອງບໍ່? ເຈົ້າຂອງລາວນະ. ເຈົ້າຂອງເຮືອນ. ລາວມາຖົມໜ້າບ້ານໃຫ້ ຈັກເທື່ອຊຸມເຈົ້າຢາກຂາຍລາວວ່າ. ເທື່ອຊຸມເຈົ້າຢາກເຮັດຮ້ານຄ້າຮ້ານຂາຍລາວວ່າ. ຂ້ອຍຍັງວ່າໄປປຶກສາກັນນີ້ນະ ຍາມມື້ແລງມາລົງທຶນຊື້ແນວຈຸ່ມໆ ມາເດັກເສີບກັນຫຼາຍຄົນແດ່ ທີມງານນີ້ຫ້າຫົກຄົນເຮົານີ້ ເດືອນໜຶ່ງເຈົ້າພໍປີໜຶ່ງພໍໄດ້ຄ່າບ້ານຍັງຈັກຂ້ອຍວ່າເນາະ. ບາດຜູ້ຖືກກັນລຸກໄຫຼເດ້ຊະລຸງ ແບບບໍ່ຍອມເມືອຈັກເທື່ອນະ ຕີ 1 ຕີ 2 ຍັງນັ່ງແອ້ໆຢູ່ ເຮົາຕາຍແລ້ວ ເຮົານະບໍ່ໄດ້ນອນເນາະ ເຮັດວຽກບໍ່ໄດ້ເດ້. ບໍ່ ກໍບໍ່ເປັນຫຍັງ ເອົາເຂົ້ານີ້ເລີຍໄດ໋ ຍັດເຂົ້ານີ້ເລີຍ. ໂອ້ ໃຜຊິເຝົ້າບັດນີ້? ບໍ່ເຝົ້າໄດ໋ ໄດ້ມາຢູ່ຈູດເຮືອນເພິ່ນ. ເອົ້າ ເຈົ້າເຮັດເປັນຕົວທີບແລ້ວຄົນເມົາ. ວ່າແນວໃດ ໂອເຄນຳຢູ່ບໍ່? ໂອເຄຢູ່ບໍ່? ປຶກສາກັນຫຼັງໄມອີກທີໜຶ່ງ. ປຶກສາກັນເນາະ ດຽວລົມກັນກ່ອນກໍໄດ້ ລົມກັນອີກເນາະ ໃຜຊິຢູ່ ໃຜຊິ ບາງເທື່ອຜູ້ຂຶ້ນມານີ້ຜູ້ນັ້ນອີກ. ເທື່ອມີອີກ ເຂົາທາງລຸ່ມພຸ້ນເພິ່ນ ມີຮ້ອນຢູ່. ເດ້ ບ່າວຍາວກັບບ່າວຕູນກຳລັງເດີນທາງມານີ້. ນີ້ກະເປົາຊິມພູມາແລ້ວ. ບ່າວຕູນກັບບ່າວຍາວ ມາພີ້ບໍ່? ລາວກໍຊິມານອນໝ່ອງດຽວນີ້ແຫຼະ ລາວເວົ້ານະ. ບ່າວຕຳກັບບ່າວສູງມາພີ້ບໍ່? ໄດ້ຍິນລາວເວົ້າຢູ່ວ່າຂໍນອນນຳເດີລາວວ່າ. ບໍ່ຢູ່ບໍ່ນອນໂລດບາດ. ເດ້ນີ້ ໝ່ອງນີ້ເຮົາກໍເຈະເປັນອັນ ຮ້ານໜ້ອຍໜຶ່ງເນາະ ຮ້ານເຫຼົ້າໂລດແຫຼະ. ຕ້ອງລຸງເຮີມກໍເປັນພໍ່ເຫຼົ້າໄປເລີຍ. ເອົາ ນີ້ກໍໄດ້ເນາະ ຕຽງເຕັນໜຶ່ງ. ຄັກຢູ່ ເອົາອູ່ມານອນເຮັດຄືທະຫານນີ້ແຫຼະ. ອັນນີ້ເປັນ ຕັ້ງເປັນເລີຍ ບາດນີ້ຂຽນປ້າຍເລີຍ ຖານທັບແນວໜ້າ. ໂດຍ ຄືເຂົາວ່າຂຽນ ຊ່ວງໜຶ່ງກໍຊິວ່າຖານທັບອົບພະຍົບກໍຊິເນາະ. ຖານທັບແນວໜ້າ. ອ່ະ ໂອເຄ ພີ່ນ້ອງເອີຍເນາະ ກະໂອ້ລົມເລື່ອງສັນຍາເຊົ່າ. ມື້ນີ້ເຈົ້າຂອງທີ່ເພິ່ນເຂົ້າມາເນາະ ເຈົ້າຂອງທີ່ເພິ່ນເຂົ້າມາໂອ້ລົມ ເພິ່ນແນະນຳວ່າ ຖ້າຊິຢູ່ເປັນປີ ໃຫ້ແນະນຳໃຫ້ເອົາເປັນປີ ເພິ່ນວ່າ ພີ່ນ້ອງເອີຍເນາະ. ບໍ່ຈັ່ງຊັ້ນ ຖ້າມີເຈົ້າອື່ນທາງອື່ນມາສະເໜີໃຫ້ລາວ ແລະ ລາວວ່າຊິໃຫ້ຜູ້ອື່ນ ວ່າຊັ້ນນະ. ເວົ້າງ່າຍໆ ກະມີເງິນຕອນນີ້ 13 ລ້ານເນາະ ພີ່ນ້ອງເນາະ ຢູ່ໄດ້ເປັນປີວ່າຊັ້ນຊະ. 12 ລ້ານ 13 ລ້ານ ກະປະມານ 22,000 ພີ່ນ້ອງເອີຍ ປະມານນັ້ນເນາະ ເປັນເງິນບາດ. ຊິປະມານນີ້ແຫຼະ. ເຈົ້າ ກະເອົາ ໂອ້ລົມກັນ ຫາກະໄດ້ຫົກຄົນ ພີ່ນ້ອງເອີຍເນາະ. ດຽວໂອ້ລົມກັນມື້ແລງ ແລ້ວຈັ່ງຊິໄດ້ໄປບອກເພິ່ນວ່າຊັ້ນຊະ ທາງເຈົ້າຂອງດິນ ເຈົ້າຂອງເຮືອນເນາະ. ກະຄຳວ່າຫົກຄົນກະ 2 6 12 ກະ 2 ລ້ານກວ່າເນາະ ປີໜຶ່ງ ຄົນລະ 2 ລ້ານກວ່າ ຫາມາຫົກຄົນນະ ພີ່ນ້ອງເອີຍ ຢູ່ກັນເປັນປີຍາວໆ. ກະແລ້ວແຕ່ເນາະ ເຮົາຢາກເມືອຢູ່ບ້ານຢູ່ເຮືອນກະຢ່າ ບາດເຮົາມີໂອກາດຂຶ້ນມາແລ້ວກະມາແວະມາເຊົານະ ບໍ່ແມ່ນວ່າຊິປັກຫຼັກກັນຢູ່ເປັນປີໆໄດ໋ ພີ່ນ້ອງເອີຍເນາະ. ອັນນີ້ເຮົາເວົ້າແບບວ່າຄືເຮົາຂຶ້ນລົງ ລົງຂຶ້ນ ງ່າຍໆ ຂຶ້ນມາແຕ່ທ່ຽວ ບໍ່ຕ້ອງຫ່ວງວ່າຊິນອນໃສເດ້. ຕ້ອງຫ້ອງກໍປິດ ບາງເທື່ອເຕັມ. ແລ່ນຫາຫ້ອງອີກບາດ ເປັນທີ່ອາໄສເນາະ ເປັນທີ່ພັກຂອງຊຸມເຮົາວ່າຊັ້ນຊະ. ເຮັດຢູ່ເຮັດກິນແບບນີ້ໄດ້ນີ້ ໂອ້ລົມກັນເນາະ ຕຸ້ມໂຮມກັນແບບຊີ້ ພີ່ນ້ອງເອີຍ. ມາໃດກໍຈອດແວ່ນີ້ໄປເນາະ. ແມ່ນ. ແຈ່ວເຈົ້າຂ້ອຍເຮັດແບບໃດວະ? ຫິວເຂົ້າຫິວນ້ຳ ຫຼືວ່າ ໃສ່ແປ້ງນົວອີກ ໝ່ອງພັກໝ່ອງເຊົາເນາະ ຫຼັບນອນນະ. ໃຜບໍ່ມີໝ່ອງຫຼັບໝ່ອງນອນ ຖືວ່າມາເປັນສູນພັກພິງວ່າຊັ້ນຊະເນາະ ຂອງທີມງານສາຍບຸນ. ສູນພັກພິງແນວໜ້າຕິ. ສູນພັກພິງແນວໜ້າ. ໂອເຄ ໂອເຄ ໄປ ພີ່ນ້ອງເອີຍເນາະ. ເອົາ ໂອເຄຊັ້ນເນາະ ສຳລັບຄລິບນີ້ ບ່າວຈັນຂໍໂຕລາກ່ອນເດີ ພົບເຈີກັນໃໝ່ອີກຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ ໂອ້ ມາເບິ່ງເຈົ້າຂອງທີ່ຂອງດິນເພິ່ນເນາະ ມາໂອ້ລົມເລື່ອງສັນຍາເຊົ່າ ພີ່ນ້ອງເອີຍເນາະ. ໂອ້ລົມກັນມື້ແລງ ດຽວມື້ອື່ນໄດ້ຄຳຕອບເນາະ ພີ່ນ້ອງເນາະ. ໄປ ສຳລັບຄລິບນີ້ທາງບ່າວຈັນໄປແລ້ວ ກິນເຂົ້ານຳກັນພີ່ນ້ອງ ຕົ້ມໄກ່ແຊບໆເນາະ. ເຂົ້າກຳລັງຮ້ອນໆ ຄອນມາກັບຕົ້ມໄກ່ ຫົວໄຂ່ໃສ່ພ້ອມ ມະຂາມ ປ້ອມໃສ່ນຳ. ເອີ ໂອ້ ຄັກນະພີ່ນ້ອງເອີຍເນາະ. ຕັ້ງວົງເຮັດໝໍລຳເລື່ອງກໍໄດ້ເດ້ນີ້ ພີ່ນ້ອງເອີຍເນາະ. ໂທມາທາງຂ້ອຍບໍ່?